ຫົວໜ້າຄະນະໂຄສະນາອົບຮົມສູນກາງພັກໄດ້ຕ້ອນຮັບການເຂົ້າຢ້ຽມຄຳນັບຮອງອຳນວຍການຜູ້ປະຈຳການໂທລະພາບແຫ່ງຊາດຫວຽດນາມ ພ້ອມດ້ວຍຄະນະ ໃນໂອກາດທີ່ມາເຄື່ອນໄຫວຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 21 ພະຈິກ 2025 ຢູ່ທີ່ຄະນະໂຄສະນາອົບຮົມສູນກາງພັກ. ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ການເຄື່ອນໄຫວຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງຄະນະຜູ້ແທນຫວຽດນາມ, ນຳໂດຍສະຫາຍ ໂດ ແທງ ຮາຍ ຮອງອຳນວຍການຜູ້ປະຈຳການໂທລະພາບແຫ່ງຊາດຫວຽດນາມໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນໃຫ້ແກ່ສາຍພົວພັນການຮ່ວມມືແບບພິເສດລາວ-ຫວຽດນາມ, ກໍຄືການປະກອບສ່ວນກຽມຄວາມພ້ອມໃຫ້ແກ່ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ໃນວັນທີ 2 ທັນວາທີ່ໃກ້ຈະມາເຖິງນີ້. ໂອກາດນີ້ ສະຫາຍ ໂດ ແທງ ຮາຍ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງສະຫາຍ ຄຳພັນ ເຜີຍຍະວົງ ພ້ອມທັງແຈ້ງຈຸດປະສົງຂອງການມາຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້ໃຫ້ໄດ້ຮັບຊາບຕື່ມອີກ.